ສະບາຍດີພີ່ນ້ອງປ້ອງປາຍໝົດທຸກຜູ້ທຸກຄົນເນາະ. ຄລິບນີ້ບ່າວກີນ້ອຍບ້ານນາພາເພີນຈະນຳພາພີ່ພານ້ອງມາອັບເດດຄວາມຄືບໜ້າໂຄງການກໍ່ສ້າງຂົວຮູບແບບຝາຍນ້ຳລົ້ນ ຢູ່ທີ່ບ້ານສຸຂຸມາ ເມືອງສຸຂຸມາ ແຂວງຈຳປາສັກ ໃນລະຫວ່າງເສັ້ນທາງບ້ານສຸຂຸມາຫາບ້ານລາດ ຂ້າມຫ້ວຍຂະໝວນເນາະພີ່ນ້ອງເນາະ. ອັນນີ້ເພິ່ນໄດ້ແບ່ງຈຸ ແບ່ງໜ່ວຍ ແບ່ງສິດເວນໃນການກໍ່ສ້າງໃນຄັ້ງນີ້ ແບ່ງອອກເປັນສີ່ໝູ່ບ້ານພີ່ນ້ອງເນາະ. ແຕ່ລະມື້ຈະໄດ້ຖືກທ່ຽວກັນມາປຸ້ມລຸມຂົວແຫ່ງນີ້ ແມ່ນພາຍໃຕ້ການຊີ້ນຳນຳພາຈາກຄະນະພັກຂັ້ນເທິງ ແລະ ການປະກອບສ່ວນຈາກພາກລັດ ແລະ ປະຊາຊົນພາຍໃນຊຸມຊົນສີ່ໝູ່ບ້ານ ແລະ ຫົວໜ່ວຍທຸລະກິດ ຜູ້ປະກອບການ ແລະ ວຽກງານສາສະໜາ ທີ່ໄດ້ຮ່ວມແຮງຮ່ວມໃຈ ຮ່ວມທຶນ ຮ່ວມທຸກສິ່ງທຸກຢ່າງ ກໍ່ໃຫ້ເກີດຂົວ ຫຼືວ່າສະພານຂ້າມແມ່ນ້ຳໃນຄັ້ງນີ້ເນາະພີ່ນ້ອງເນາະ. ເອົາ ເລື່ອນມາກໍຢ່າລືມສົ່ງກຳລັງແຮງໃຈ ກົດໄລ ກົດແຊ ກົດຕິດຕາມທັງຊ່ອງບ່າວກີນ້ອຍບ້ານນາພາເພີນແດ່ເດີພີ່ນ້ອງເດີ. ຂົວແຫ່ງນີ້ຖືກສ້າງຂຶ້ນໂດຍພາຍໃຕ້ການຊີ້ນຳຂອງຄະນະພັກຂັ້ນເທິງ ແລະ ວຽກງານສາສະໜາປະກອບສ່ວນໃນທຸກກຳລັງແຮງຈາກພໍ່ແມ່ພີ່ນ້ອງເນາະ. ຄວາມສາມັກຄີພີ່ນ້ອງເອີຍ ຄືພະລັງເນາະ ເພິ່ນວ່າເນາະ. ອັນນີ້ປະຊາຊົນສີ່ໝູ່ບ້ານ ເພິ່ນຈະໄດ້ແບ່ງຈຸແບ່ງໜ່ວຍກັນມາເຮັດ ມາກໍ່ສ້າງແຕ່ລະມື້ແຕ່ລະເວັນພີ່ນ້ອງເນາະ. ເລື່ອງເຂົ້ານ້ຳຖ້າປາ ຈະມີຫອດເຂົ້າມາກິນແດ່ ແລ້ວກໍສົມທົບທັງຫຼາຍພາກສ່ວນທີ່ເພິ່ນໃຫ້ການຊ່ວຍເຫຼືອເນາະ. ເລື່ອງອາຫານແດ່ ເລື່ອງຄ່າແຮງງານ ເລື່ອງການອື່ນໆ ເພື່ອເຮັດໃຫ້ຂົວ ເພື່ອເຮັດໃຫ້ຫ້ວຍເນາະ ກາຍເປັນດິນຕໍ່ແຜ່ນ. ເຖິງທີ່ວ່າຈະບໍ່ໄດ້ທ່ຽວໃນຕະຫຼອດລະດູຝົນເນາະ ແຕ່ວ່າກໍພໍໄດ້ແກ້ໄຂ ພໍບັນເທົາໄດ້ຫຼາຍເປີເຊັນພີ່ນ້ອງເນາະ. ຄລິບນີ້ກໍມີສ່ຳນີ້ພີ່ນ້ອງ ດຽວບ່າວກີນ້ອຍຈະອັບເດດໃຫ້ເບິ່ງຄລິບໜ້າອີກເດີ.